ໃຫ້ສະພາບການມີການປ່ຽນແປງ ການຮ່ວມສຳພັນລະຫວ່າງແນວລາວຮັກຊາດໃຫ້ກຳລັງເປັນກາງທີ່ກ້າວໜ້າ ມີຜົນດີໃຫ້ແກ່ການຕໍ່ສູ້ຂອງປະຊາຊົນເຮົາກັບກອງທັບ ໄດ້ມີຄວາມເຕີບໃຫຍ່ເຂັ້ມແຂງຢ່າງຕໍ່ໄປ. ພວກເຮົາໄດ້ສວຍໃຊ້ກາລະໂອກາດທີ່ກົດໝາຍຂອງລັດຖະບານໄດ້ຮັບການຊ່ວຍເຫຼືອທາງດ້ານວັດຖຸ ຂະໜາດຈາກປະເທດເພື່ອນບ້ານ ແລະ ບັນດາປະເທດສັງຄົມ ເພື່ອສົງເຄາະເຊື້ອລະບົບ ກອງທະຫານຮາບ ມາຈັດຕັ້ງເປັນກອງພັນກອງຮ້ອຍເອກະລາດ ຢູ່ເປັນເຂດແດງ ໃນເຂດແດງ ໃນໄລຍະນີ້ ໄດ້ປ່ຽນແປງຈາກແປດຫ້າເປັນສີ່ ມີທັງເຫຼົ່າ ມີທັງໃນດ້ານ ແລະ ໃນປ້ອງກັນການເມືອງ. ການສືບພັນໂຈມຕີສັດຕູຢ່າງຕໍ່ເນື່ອງຂອງ ຢ່າງຫຼາຍ ທີ່ເປັນດ້ວຍເປັນຢ່າງການໂຈມຕີຂອງສັດຕູຢ່າງໜັກ ເຂົ້າສາມແຍກສາມ ທຸກຄົນກໍຍັງ ທີ່ສຸດໂດຍການຂະຫຍາຍກວ້າງອອກ ໃນນັ້ນລະບົບໃຫຍ່ທີ່ໄດ້ທຳການປັບປຸງຂະຫຍາຍຕົວເພື່ອຕາມຄວາມຮຽກຮ້ອງຂອງການປະຕິບັດໃນໄລຍະນີ້ ອົງການການທີ່ກອງທັບ ປກສ ລາວ ໄດ້ຈັດຕັ້ງກອງພັນ ກອງພັນໃຫຍ່ຂຶ້ນ ເອີ້ນວ່າກອງພັນໃຫຍ່ໃນປັດຈຸບັນ. ໂດຍການລະບາຍຂອງສັດຕູຢ່າງຕໍ່ເນື່ອງ ການຕັ້ງໃນທົ່ວປະເທດໄດ້ປະກາດສົມທົບບັນດານັກຮົບ ແລະ ຊົນລາວບັນດາເຜົ່າຜູ້ຊາດ ຕີທັງບ້ານບ້ານຂອງພວກສັດຕູໃນທຸກໆແຫ່ງ ເຮັດໃຫ້ນະໂຍບາຍແຊກແຊງໂດຍກົງເຂົ້າລາວຂອງພວກຈັກກະພັດຖືກປະລາໄຊຢ່າງເຈັບແສບ ບັງຄັບໃຫ້ຝ່າຍກົງທັບຕ້ອງຍອມຫັນໜ້າເຂົ້າສູ່ ຍອມເຊັນສັນຍາເຊັນແນວກ່ຽວກັບການຫາສັນຕິພາບຢູ່ລາວນີ້ບໍ່ໄດ້ ເພື່ອຈັດຕັ້ງລັດຖະບານໃໝ່ສາມຝ່າຍ ໃນປີ 1964 ກອງພັນປືນໃຫຍ່ໜ້າດິນ ຢູ່ເຂດຊຽງຂວາງໄດ້ຊ່ວຍໜູນໃຫ້ບັນດາເຫຼົ່າທັບທັງຜູ້ອື່ນຕີທັງໄລ່ທັງອອກຈາກເມືອງຈີນ ເມືອງເພິງ ໂດຍໄດ້ນຳໃຊ້ກຳລັງປືນໃຫຍ່ເຂົ້າຈ້ຳທາລວມຫ້າກອງຮ້ອຍ ເຖິງວ່າພວກສັດຕູຈະນຳໃຊ້ກຳລັງພົນ ກຳລັງໄຟປືນໃຫຍ່ ໂຈມຕີທາງອາກາດ ອອກເທລະເບີດລົງມາໃສ່ເຂດປົດປ່ອຍ ໃນນັ້ນ ຈົນເຮັດໃຫ້ໄທຍຸບລົງເປັນເກັບ ແຕ່ກໍບໍ່ສາມາດເອົາຊະນະໃຈຕໍ່ສູ້ອັນຕ້ານທານຂອງນັກຮົບຂອງເຂົາໄດ້. ຜ່ານການຕໍ່ສູ້ຫຼາຍສະໄໝ ເຫຼົ່ານັກຮົບໃນນັ້ນໄດ້ເສຍສະຫຼະຊີວິດເລືອດເພື່ອຊາດເພື່ອປະເທດຊາດ ໄດ້ຈາລຶກຜົນງານຂອງບັນດາສະຫາຍດັ່ງກ່າວຢ່າງອົງອາດກ້າ. ມາຮອດປີ 1975 ເຖິງແມ່ນວ່າປະເທດຊາດຈະໄດ້ຮັບການປ່ຽນແປງ ຢ່າງສົມບູນ ກອງທັບເຮົາ ຫຼັກແຫຼ່ງແກ່ນສານ ຕຽມພ້ອມສູ້ຮົບຕ້ານການມາທີ່ໃໝ່ຂອງກຳລັງ ຈາມເຕັມ. ມາຮອດປີ 1976 ກອງທັບປືນໃຫຍ່ໄດ້ນຳໃຊ້ກຳລັງໜຶ່ງກອງພັນເຂົ້າປະກົບກັບເຫຼົ່າຮົບອື່ນ ສາມາດເລີ່ມຂຶ້ນຂະບວນການທີ່ກອງພົນ Xã thì sao cho các xã, xã thì do chế độ mức đê đê. ຕົກມາປີ 1982 ກອງປ້ອງກັນປະເທດໄດ້ຕົກລົງສ້າງຕັ້ງໃຫ້ມີຫຼາຍກອງທັບປືນໃຫຍ່ທີ່ຄຸ້ມກັບ ແລະ ບັນດາກອງຮ້ອຍເອກະລາດ ກອງຮ້ອຍປືນໃຫຍ່ແບ່ງຫາກຕາມທາງສູ້ຮົບທີ່ມີຄວາມ ຜ່ານການຕໍ່ສູ້ອັນອົງອາດກ້າຫານ ໄດ້ມີສາມກົມກອງໄດ້ຮັບນາມມະຍົດເປັນກົມກອງວິລະຊົນ, ສອງກົມກອງໄດ້ຮັບນາມມະຍົດເປັນກົມກອງທະຫານ, ສີ່ສະຫາຍໄດ້ຮັບນາມມະຍົດເປັນວິລະຊົນແຫ່ງຊາດ, 18 ສະຫາຍໄດ້ຮັບນາມມະຍົດເປັນນັກຮົບແຫ່ງຊາດ. ກົມກອງໄດ້ຮັບຫຼຽນໄຊສະຫຼະຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ ແລະ ມີຫຼາຍສະຫາຍໄດ້ຮັບການຍ້ອງຍໍປະເພດຕ່າງໆຈາກລັດຖະບານຢ່າງສົມກຽດ. ຕິດຕາມມາດ້ວຍກອງກຳລັງຂອງຄະນະລາວໂຮມສັງແສງ. ລາວໂຮມສັງແສງໄດ້ທຳການສ້າງຕັ້ງຂຶ້ນໃນປີ 1954 ຢູ່ເຂດທີ່ໝັ້ນທີ່ໝັ້ນແຫ່ງຂອງຫົວພັນ ເບື້ອງຕົ້ນແມ່ນ 840 ອີງໃສ່ການເຄື່ອນຍ້າຍຂອງກອງກຳລັງປະກອບ.